ອາຊີບຫຼັກໆຕໍ່ໜ້າມານີ້ກໍຄືການລ້ຽງງົວນະ. ຢູ່ລຸ່ມໆນີ້ຈະເປັນເດີ່ນລ້ຽງງົວເພິ່ນນະ. ໄປເຮັດເຮືອນບໍ່? ໂອ້ ມາແຕ່ເມືອງນອງພຸ້ນບໍ່? ໂອ້ ເຮືອນໃດທີ່ວ່າບໍ່ມີຄົນຢູ່ ເຂົາຈະເອົາຄັນໄດອອກຈາກເຮືອນນະ ເຂົາຈະບໍ່ໄດ້ອັນນັ້ນ. ໄລຍະທາງຂອງການເດີນທາງແຕ່ລະຄັ້ງກະຊິໃຊ້ເວລາຫຼາຍເຕີບພີ່ນ້ອງເນາະ ເພື່ອແວ່ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ຕາມຖະໜົນຫົນທາງ ແລ້ວກະຕາມເຮືອນຊາວບ້ານເຂົາເຈົ້າທີ່ວ່າຢູ່ຂ້າງໃນເຂດຊາຍແດນເນາະ. ຫາຍາກເດ້ພີ່ນ້ອງເອີຍ ເຮົາຈະໄດ້ເຂົ້າມາ ດົນໆຈຶ່ງໄດ້ເຂົ້າມາເທື່ອໜຶ່ງ ເຂດຊາຍແດນລາວຫວຽດນາມແບບຊີ້ ເຂດທີ່ວ່າຕິດກັນອີ່ຫຼີ. ເສັ້ນທາງເສັ້ນນີ້ນີ້ແມ່ນເລາະລຽບຕາມຊາຍແດນລາວຫວຽດນາມເລີຍ. ເສັ້ນທາງເສັ້ນນີ້ເປັນເສັ້ນທາງເລາະລຽບຕາມຊາຍແດນລາວຫວຽດນາມເລີຍ. ແລະ ເຂົ້າມາຮອດພີ້ກໍຖືວ່າເສັ້ນທາງຖືວ່າດີຂຶ້ນກວ່າເກົ່າ ດີຂຶ້ນກວ່າເກົ່າຫຼາຍ. ຕອນເຮົາມາແຕ່ເມືອງສະໝວຍ ໂອ້ຍ ເສັ້ນທາງບັກຍາກເລີຍ ເສັ້ນທາງບັກຍາກເລີຍ ເປັນເສັ້ນທາງທີ່ວ່າຢູ່ທ່າມກາງປ່າ ທ່າມກາງພູເຂົາ ກໍເປັນເສັ້ນທາງນ້ອຍໆ ເລາະລຽບຕາມຕີນພູ ແລະ ຫ້ວຍເນາະ ຖືວ່າເປັນເສັ້ນທາງທີ່ຍາກ ແຕ່ວ່າມັນຈະໃກ້ກວ່າ. ທຳອິດບ່າວໂນດກໍຄິດວ່າປະມານ 70-80 ກິໂລ ມາເບິ່ງປ້າຍບໍ່ແມ່ນພີ່ນ້ອງ ປະມານ 35 ກິໂລ ຫ່າງຈາກຕົວເມືອງສະໝວຍ ເມືອງສະໝວຍຫາ ບໍ່ແມ່ນ ແຕ່ບ້ານເຊເມືອງສະໝວຍຫາແດນວິໄລເມືອງນອງ ປະມານມີແຕ່ 35 ກິໂລແມັດເທົ່ານັ້ນ. ຕ່າງແຕ່ວ່າຖະໜົນຫົນທາງກ່ອນມາແຕ່ເມືອງສະໝວຍ ຖະໜົນຫົນທາງມັນຈະຍາກແດ່ ກໍເລີຍວ່າເຮັດໃຫ້ການເດີນທາງນີ້ຫຼ້າຊ້າ ແລ້ວກໍຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຕາມຖະໜົນຫົນທາງ ຕາມເຮືອນຂອງຄົນໃນເຂດນີ້ເນາະ ກໍເລີຍວ່າເຮັດໃຫ້ການເດີນທາງນີ້ຫຼ້າຊ້າ. ຖ້າວ່າປົກກະຕິ ຖ້າວ່າເຮົາເດີນທາງອີ່ຫຼີກໍ 35 ກິໂລແມັດນີ້ກໍບໍ່ໄກປານໃດ. ບັນຊວນ ສະບາຍດີ. ໂອ້ ມາລ້ຽງງົວ ສອງຜົວເມຍມາລ້ຽງງົວນຳກັນ. ຄົນລຶ້ງກັນ ບໍ່ແມ່ນຜົວກັບເມຍເດ້ພີ່ນ້ອງ ເພິ່ນມາລ້ຽງງົວ. ພຸ້ນ ງົວເພິ່ນຢູ່ລຸ່ມພຸ້ນ. ຂໍຖາມແດ່ ອັນນີ້ເຂດບ້ານຫຍັງ? ລະຕີບ. ບ້ານລະຕີບ. ໂອ້ ບ້ານລະຕີບພີ່ນ້ອງ. ໄກບໍ່ຈາກແດນວິໄລ? ໄກ. ຍັງໄກເຕີບເນາະ. ປ້າ ຄັ້ງແລກທີ່ເຮົາມາເດ້ ບ່າວໂນດກໍບໍ່ຮູ້ເສັ້ນທາງຄືກັນ ຂີ່ມາເລື້ອຍໆ ເພິ່ນວ່າຍັງໄກຈາກແດນວິໄລເຕີບ ປະມານ 15-16 ກິໂລພຸ້ນແຫຼະພີ່ນ້ອງເອີຍເນາະ. ອັນນີ້ຄືຊາວບ້ານເພິ່ນ ເພິ່ນພາກັນມາລ້ຽງງົວລ້ຽງຄວາຍຢູ່ນີ້ພຸ້ນ ງົວຄວາຍເພິ່ນຢູ່ລຸ່ມພຸ້ນ ງົວເພິ່ນ. ສ່ວນຫຼາຍເພິ່ນຢູ່ແບບພໍພຽງນະ ຊາວບ້ານເຂົານີ້ຈະຢູ່ແບບພໍພຽງ ຢູ່ແບບພໍພຽງ ເພິ່ງພາທຳມະຊາດແບບຊີ້. ງົວດຽວນີ້ເຂົາຂາຍໂຕເທົ່າໃດເດ້? 15. 15 ລ້ານ 15 ລ້ານດົງ 15 ລ້ານກີບ. 15 ລ້ານ ດົງ. ສ່ຳໆກັນເນາະ. ອັນນີ້ເປັນສວນ ອັນນີ້ເປັນສວນເນາະ. ເປັນສວນມັນແດ່ແຕ່ກ່ອນບໍ່? ເຮັດມັນແລ້ວ ແລ້ວກະລ້ຽງງົວບັດນີ້. ບໍ່ໄດ້ປູກມັນອີກບໍ່? ບໍ່. ໂອ້ ບໍ່ໄດ້ປູກເນາະ. ເອົາ ຂອບອົກຂອບໃຈເດີ. ພຸ້ນພີ່ນ້ອງ ອັນນີ້ຄືເດີ່ນລ້ຽງງົວເພິ່ນໃດ໋. ຟາກເບື້ອງນັ້ນເປັນຫວຽດນາມເນາະ. ຂ້າມເຊໂປນໄປນີ້ເປັນຫວຽດນາມແມ່ນບໍ່? ໂອ້ ນີ້ ຟາກເບື້ອງນັ້ນ ຫວ່າງພີ່ນ້ອງເຫັນນີ້ຈະເປັນຫວຽດນາມນະ. ຟາກເບື້ອງເຊໂປນໄປນີ້ພີ່ນ້ອງ ເປັນຫວຽດນາມ. ຄົນລາວເຮົາໄປມາຫາສູ່ກັນ ເຂດຊາຍແດນນີ້ໄປໄດ້ສະດວກສະບາຍ ເພາະວ່າທາງເຂດນີ້ກໍມີພີ່ນ້ອງຫວຽດນາມ ທາງເຂດນັ້ນກໍມີພີ່ນ້ອງລາວ. ສະນັ້ນໄປມາຫາສູ່ກັນສະດວກສະບາຍເລີຍພີ່ນ້ອງເນາະ. ນີ້ແຫຼະຄົນລາວເຮົາ ເວລາແລ້ວໄຮ່ແລ້ວສວນແລ້ວ ກໍອາຊີບຫຼັກໆຕໍ່ໜ້າມານີ້ກໍຄືການລ້ຽງງົວນະ. ຢູ່ລຸ່ມໆນີ້ຈະເປັນເດີ່ນລ້ຽງງົວເພິ່ນເນາະ. ງົວທາງເຂດນີ້ບໍ່ອຶດຫຍ້າກິນພີ່ນ້ອງເນາະ ບໍ່ອຶດຫຍ້າກິນ. ຂຶ້ນໄປເທິງໆພຸ້ນຈະເປັນສວນກ້ວຍນະ ສວນກ້ວຍຂອງຄົນລາວເຮົາ. ຟາກເບື້ອງນີ້ຈະເປັນຟາກລາວນະ ເລາະລຽບຕາມແມ່ນ້ຳເຊໂປນໄປນີ້ເປັນຂອງຄົນລາວເຮົາເນາະ. ສະນັ້ນຈະມີສວນກ້ວຍນ້ຳ ສວນມັນຕົ້ນ ສວນແຄມຕ່າງໆ ຫຼືວ່າສວນຢາງບົງເດີ. ເພິ່ນຈະຕັ້ງສວນຢູ່ຕາມແບບນີ້ໄປພີ່ນ້ອງເນາະ. ເປັນພູຫົວໂລ້ນ ແລ້ວກໍເປັນສວນເປັນໄຮ່ຂອງຊາວບ້ານເຂົາເຈົ້າ. ບັນຍາກາດນີ້ດີແນ່ນອນ ບ່າວໂນດບອກວ່າບັນຍາກາດນີ້ດີ. ຖ້າວ່າໃຜມາເຫັນດ້ວຍຕາຕົວເອງນີ້ ໂອ້ ຄັກພີ່ນ້ອງ. ຍາມເຊົ້າແຮ່ງຊິບັນຍາກາດດີກວ່ານີ້ອີກເນາະ. ເຂດນີ້ກໍຄືເຂດບ້ານລະຕີບພີ່ນ້ອງ. ບ້ານລະຕີບນີ້ຢູ່ລຸ່ມນີ້ເນາະ. ຊາວບ້ານເພິ່ນນີ້ເພິ່ນຢູ່ບ້ານລະຕີບນີ້ແຫຼະ. ບ່າວໂນດມາແວ່ຖ່າຍທຳໃຫ້ພໍ່ແມ່ພີ່ນ້ອງເບິ່ງ ເພາະວ່າວິວທາງເຂດນີ້ເປັນວິວພູເຂົາທີ່ວ່າສວຍງາມ. ໄປກ່ອນເດີອ້າຍເດີ. ໂດຍ ໄປກ່ອນ ໄປກ່ອນ. ເອົາ ເສັ້ນທາງທີ່ເຮົາມາກໍຄືເຫັນພີ່ນ້ອງ ເປັນເສັ້ນທາງໃນອັນຊົນນະບົດຫວຽດນາມແບບຊີ້ເນາະ. ນີ້ ເບິ່ງຖະໜົນຫົນທາງ ລົງໄປລຸ່ມໆພຸ້ນ. ເຮົາແນມໄປເຫັນຫຼັງຄາແດງໆຢູ່ລຸ່ມນີ້ ຈະເປັນຊາຍແດນຫວຽດນາມເດີພີ່ນ້ອງ, ຈະເປັນເຂດຫວຽດນາມເລີຍເນາະ. ຖ້າວ່າເຮົາລົງໄປພີ້ ລົງໄປລຸ່ມໆເບື້ອງນີ້ ຈະເປັນຂອງເຂດຂອງຄົນລາວເຮົາ ເປັນໝູ່ບ້ານລະຕີບນັ້ນເອງ. ເອົາ ດຽວບ່າວໂນດກັບທີມງານຈະພາພໍ່ແມ່ພີ່ນ້ອງໄປຊົມວິຖີຊີວິດຊົນນະບົດຢູ່ທາງໝູ່ບ້ານລະຕີບພີ່ນ້ອງເນາະ. ຕອນນີ້ບ່າວໂນດກໍມາຮອດໝູ່ບ້ານລະຕີບແລ້ວພີ່ນ້ອງເນາະ. ໝູ່ບ້ານລະຕີບກໍຄືເຫັນ ເປັນໝູ່ບ້ານທີ່ວ່າຢູ່ທ່າມກາງຂຸນເຂົາແບບຊີ້ພີ່ນ້ອງ. ເຮືອນເຂົາເຈົ້າຈະຍົກສູງນະ, ເຮືອນເຂົາຈະຍົກສູງ ຢູ່ເທິງພູສູງ. ຕອນນີ້ບ່າວໂນດກັບທີມງານກໍພາກັນມາຮອດໝູ່ບ້ານລະຕີບແລ້ວພີ່ນ້ອງເນາະ. ໝູ່ບ້ານລະຕີບກໍເປັນໝູ່ບ້ານໜຶ່ງທີ່ວ່າຢູ່ທ່າມກາງຂຸນເຂົາ ຢູ່ທ່າມກາງເສັ້ນທາງທີ່ຈະໄປເມືອງສະໝວຍ ແຂວງສາລະວັນ ຫຼືວ່າຈະເຂົ້າໄປທີ່ເມືອງນອງ ແຂວງສະຫວັນນະເຂດພີ່ນ້ອງເນາະ. ເປັນໝູ່ບ້ານນ້ອຍໆ ທີ່ວ່າຢູ່ຕາມພູດອຍ ເປັນໝູ່ບ້ານຍົກສູງພີ່ນ້ອງເອີຍເນາະ. ບ້ານນີ້ຈະບໍ່ມີໄຟຟ້ານະ, ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ. ສະນັ້ນຊາວບ້ານເຂົາເຈົ້າຢູ່ທາງເຂດນີ້ກໍຍັງມີວິຖີຊີວິດແບບດັ້ງເດີມ ກໍຄືຍັງຕຳເຂົ້າຢູ່ພີ່ນ້ອງເນາະ. ອັນນີ້ຄືຄົກຕຳເຂົ້າ ຄືຄົກສີເຂົ້າ ເຄື່ອງສີເຂົ້າໂບລານຂອງຊາວບ້ານເຂົາເຈົ້ານະ ກໍຊິເປັນແບບນີ້ພີ່ນ້ອງ. ນີ້ ຂຸມແບບຊີ້ ອັນນີ້ຈະບໍ່ແມ່ນຂຸມທີ່ວ່າຊາວບ້ານເຂົາຂຸດ, ອັນນີ້ຄືຂຸມບອມ ຂຸມລະເບີດ ຈະເປັນຂຸມບອມ ຂຸມລະເບີດ ເພາະວ່າຢູ່ທາງເຂດນີ້ແມ່ນໃກ້ກັບຊາຍແດນລາວຫວຽດນາມ. ອັນນີ້ໜ້າຈະແມ່ນແຜງໂຊລາເຊວບໍ່ພີ່ນ້ອງ ຫຼືວ່າໄຟຟ້າບໍ່ເນາະ. ໂອ້ ເພິ່ນຕໍ່ໄຟຟ້າມາແຕ່ເຮືອນພີ່ນ້ອງເພິ່ນເນາະ. ຜູ້ໃດເຮືອນເຂົາເຈົ້ານະ ຢູ່ສູງໆຂຶ້ນໄປແບບຊີ້ເລີຍນະ, ຢູ່ສູງໆຂຶ້ນໄປແບບນີ້. ຜູ້ ນ້ຳນີ້ບໍ່ມີຖ້ວມແນ່ນອນ. ໄດ້ຍ່າງເລາະເບິ່ງບັນຍາກາດຍາມທ່ຽງໆແບບຊີ້ ກະຊາວບ້ານເພິ່ນບໍ່ຢູ່ເດ້ພີ່ນ້ອງເອີຍ, ເຂົາກໍໄປຫາຢູ່ຫາກິນ ເຂົາໄປໄຮ່ໄປສວນໝົດແລ້ວເນາະ. ເຮືອນຊານເຂົາເຈົ້າຢູ່ທາງເຂດນີ້ກໍຊິເປັນເຮືອນຊານແບບດັ້ງເດີມ ອີກໜຶ່ງໝູ່ບ້ານທີ່ວ່າບ່າວໂນດໄດ້ມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ຢູ່ເທິງໆຂຶ້ນໄປພຸ້ນກໍເປັນເຮືອນອີກຫຼັງໜຶ່ງ. ກ່ອນຈະໄດ້ເຮືອນນີ້ກໍບໍ່ໄດ້ງ່າຍນະ, ເຂົາຈະຕ້ອງໄດ້ຂຸດພູ ຕີນພູ ເປີຍພູລົງມາໃຫ້ມັນພຽງສາກ່ອນ ຊາວບ້ານເຂົາຈຶ່ງເຮັດເຮືອນຂຶ້ນມາພີ່ນ້ອງເນາະ. ອັນນີ້ຄືເຮືອນເດີມໆເລີຍນະ ຂອງຄົນໃນຊົນເຜົ່າ ຫຼືວ່າຂອງຄົນໃນເຂດຊົນນະບົດລາວເຮົານະ ເປັນເຮືອນເດີມໆ. ສ່ວນຫຼາຍກໍການແຕ່ງຢູ່ຄົວກິນຕ່າງໆ ກໍເອົາເຊື້ອເພີງຈາກເປັນໄມ້ເນາະ, ບໍ່ໄດ້ໃຊ້ຖ່ານ ບໍ່ໄດ້ໃຊ້ແກັສຫຸງຕົ້ມ ຄືບ້ານເຮົາ ຄືຢູ່ເຂດໃນເມືອງພີ່ນ້ອງເອີຍ. ເຫັນເປັນໄມ້ຄະລັອກຄະແລັກຢູ່ຕາມກອງຕະລ່າງນີ້ ກໍຄືໄມ້ທີ່ວ່າເພິ່ນຊິເອົາໄວ້ເຮັດເຮືອນເຮັດຊານນະ, ເພິ່ນຈະບໍ່ໄດ້ຂາຍພີ່ນ້ອງເນາະ. ອ້າວ ພຸ້ນແຫຼະ ສັງເກດເບິ່ງ ເຮືອນນີ້ກໍບາກສູງໆເລີຍນະ, ຕັ້ງຢູ່ບັກສູງໆ. ລຸ່ມໆລົງໄປນະຈະເປັນຫົນທາງ ຖະໜົນຫົນທາງທີ່ວ່າເຮົາຈະເຂົ້າໄປເມືອງສະໝວຍ ຫຼືວ່າຈະໄປເມືອງນອງນັ້ນເອງພີ່ນ້ອງເນາະ. ເປັນຫົນທາງສາຍຫຼັກຂອງຊາວບ້ານເຂົາເຈົ້າ. ແຕ່ຫຼັງຄາເຮືອນຊາວບ້ານເຂົາເຈົ້າຈະລ້ຽງໝາໄວ້ເຝົ້າເຮືອນທັງໝົດເລີຍພີ່ນ້ອງ. ໝາຢູ່ເຂດນີ້ເປັນໝາພານນະ, ໄປໄຮ່ໄປສວນຊາວບ້ານເຂົາເຈົ້າຈະເອົາໄປນຳ, ມັນຈະອອກລ່າເອົາສັດປ່າ ບໍ່ເປັນກະເລັນກະລອກ ໄກ່ປ່າຕ່າງໆ ກະໝານີ້ແຫຼະພີ່ນ້ອງເອີຍເນາະ. ເປັນສັດໄປນຳເຈົ້າຂອງມັນ ໄປຫາຢູ່ຫາກິນນຳເຈົ້າຂອງມັນນະ. ເອົາ ນີ້ກໍຄືເຂດມຸມສູງຂອງບ້ານຕາລຽບພີ່ນ້ອງເອີຍເນາະ. ຢູ່ສູງເລີຍນະ, ຖ້າວ່າເຮົາແນມໄປທາງນີ້ກໍຈະເຫັນຊາຍແດນລາວຫວຽດນາມ, ພູໜ່ວຍພູນຈະເປັນພູຊາຍແດນລາວຫວຽດນາມນະ. ເຮືອນເຂົາເຈົ້າກໍຊິມີປະມານ 20 ປາຍກວ່າຫຼັງຄາເຮືອນ ທີ່ວ່າເຂົາເຈົ້າຢູ່ໃກ້ໆກັນ ເຄືອໆກັນແດ່ ຢູ່ຫ່າງກັນແດ່ເນາະ. ຢູ່ຂ້າງເຂດນີ້ນີ້ ຫາທົ່ງພຽງຍາກພີ່ນ້ອງເອີຍເນາະ ຫາທົ່ງພຽງຍາກ ຈະບໍ່ມີທົ່ງພຽງນະ ສ່ວນຫຼາຍ. ຖ້າວ່າປຸກເຮືອນປຸກຊານກໍຊິປຸກຕາມຕີນພູແບບຊີ້ໄປນະ ປຸກຕາມຕີນພູແບບຊີ້ໄປແຫຼະພີ່ນ້ອງ. ນີ້ເຫັນບໍ່ ອັນນີ້ຍັງເປັນຫວ່າງເພິ່ນສ້າງເຮືອນສ້າງຊານເດ້ພີ່ນ້ອງ. ນີ້ ປິ່ນມາຫຼັງນີ້ ກ່ອນຈະໄດ້ເຮືອນຫຼັງໜຶ່ງກໍບໍ່ໄດ້ງ່າຍ ເພິ່ນຈະຕ້ອງໄດ້ຂຸດເປີ້ຍພູນີ້ລົງໃຫ້ມັນພຽງຊະກ່ອນ ແລ້ວຈຶ່ງຕັ້ງເຮືອນໃສ່ໄດ້ເນາະ. ຖ້າວ່າຖືກຊ່ວງຝົນຕ່າງໆແຫຼະ ຖ້າວ່າຊິຂຶ້ນມາເຮືອນຈັ່ງຊີ້ກໍຂຶ້ນຍາກເດ້ ເພາະວ່າມັນສູງມັນຊັນເດ້ ລົງໄປລຸ່ມໆພຸ້ນ ແມ່ນໝົດເລີຍນະ. ອາຈໍ ອາຈໍ ໄປ ລົງໄປພີ່ນ້ອງເອີຍເນາະ. ອັນນີ້ກໍຄືຫວ່າງທີ່ວ່າເພິ່ນຢູ່ສູງຂະໜາດເລີຍເນາະ. ບັນຍາກາດຢູ່ທາງເຂດນີ້ເປັນບັນຍາກາດທີ່ແຕກຕ່າງກັບຢູ່ທີ່ເມືອງສະໝວຍ ແຂວງສາລະວັນ. ອາກາດຈະຮ້ອນພີ່ນ້ອງ ຮ້ອນຫຼາຍເນາະ. ອຸ້ຍ ລົ້ມ ເກືອບລົ້ມ ເກືອບລົ້ມ. ບ່າວໂນດຄິດວ່າມາທາງເຂດນີ້ບັນຍາກາດມັນຊິດີ ອາກາດມັນຊິເຢັນເນາະ. ບັດມາເບິ່ງແລ້ວ ໂອ້ ອາກາດບັກຮ້ອນໆເລີຍພີ່ນ້ອງ ຕ່າງກັນ. ອຸນຫະພູມຢູ່ທາງເມືອງສະໝວຍນີ້ອາກາດຈະເຢັນກວ່າເນາະ ແຕ່ວ່າທາງເຂດນີ້ຈະຮ້ອນ ຈະຮ້ອນເລີຍແຫຼະ. ໂອ້ ບ່າວໂນດເວົ້າຊື່ຜິດພີ່ນ້ອງ. ໂອຕານຕີບໄດ໋ ບໍ່ແມ່ນເຂດບ້ານຕາລຽບໄດ໋ໂຕນີ້ເນາະ. ເຂດໝູ່ບ້ານນີ້ຈະເປັນເຂດໝູ່ບ້ານໂອຕານຕີບພີ່ນ້ອງເນາະ. ເປັນໝູ່ບ້ານຊາຍແດນລາວຫວຽດນາມນະ. ໝູ່ບ້ານເພິ່ນນີ້ຢູ່ຕາມເສັ້ນທາງ ຫຼືວ່າຢູ່ຕາມຕະເຂັບຊາຍແດນລາວຫວຽດນາມເລີຍ. ອັນນີ້ຄືກາງບ້ານເພິ່ນພີ່ນ້ອງເນາະ. ມີເຮືອນຊານມີຢູ່ປະມານ 30 ປາຍກວ່າຫຼັງຄາເຮືອນ. ລົງມາລຸ່ມພີ້ເຮົາຈຶ່ງເຫັນທັງໝົດເລີຍເຮືອນຊານເພິ່ນເນາະ. ປາໂຕ ມີເຮືອນຫຼັງໃຫຍ່ ເຮືອນຫຼັງເກົ່າແດ່ພີ່ນ້ອງ. ແບບໂບຮານກໍມີນະ ເຮືອນຊານຢູ່ທາງເຂດນີ້. ເຮືອນຊານທາງນີ້ກໍຄືເຫັນພີ່ນ້ອງເອີຍເນາະ ເຂົາຈະຢູ່ຕາມເສັ້ນທາງທີ່ເຮົາຈະເຂົ້າໄປເມືອງສະໝວຍ ຫຼືວ່າຈະເຂົ້າໄປຊາຍແດນລາວຫວຽດນາມ ຫຼືວ່າຈະເຂົ້າໄປສະຫວັນນະເຂດ ເມືອງນອງ ພີ່ນ້ອງເອີຍເນາະ. ເຂົາກໍຕ້ອງໃຊ້ເສັ້ນທາງເສັ້ນນີ້ແຫຼະ ເປັນເສັ້ນທາງສາຍຫຼັກຂອງຊາວບ້ານເຂົາເຈົ້າ. ສ່ວນຫຼາຍຊາວບ້ານເຂົາເຈົ້າຢູ່ທາງເຂດນີ້ ເຂົາກໍຈະໃຊ້ລົດໄຖຊິງໃນການເດີນທາງໄປມາຫາສູ່ກັນ ແລ້ວກໍລົດຈັກເນາະພີ່ນ້ອງ. ລົດໄຖຊິງຢູ່ໃນເຂດຊົນນະບົດເຮົາກໍຊິເປັນລົດໄຖແບບຊີ້ ທີ່ຊາວບ້ານເຂົາເຈົ້າໃຊ້ກັນນະ. ນີ້ ແບບນີ້ເລີຍ. ອັນນີ້ເພິ່ນໄປຊື້ປູນມາ ມາເຮັດເຮືອນເຮັດຊານເພິ່ນພີ່ນ້ອງເອີຍເນາະ. ອັນນີ້ກໍຄືວິຖີຊີວິດຊົນນະບົດລາວເຮົາ ທີ່ວ່າຢູ່ໃນເຂດຊາຍແດນລາວຫວຽດນາມ. ໄປເຮັດເຮືອນບໍ່? ໂອ້ ມາແຕ່ເມືອງນອງພຸ້ນບໍ່? ໂອ້ ປູນ ໄປພຸ້ນແຫຼະ ປູນກັບດິນຊາຍ ເອົາໄປເຮັດເຮືອນ ສ້າງເຮືອນ. ໂອ້ ແມ່ນບໍ່? ພີ່ນ້ອງ ບ່າວຄຸຍ ພີ່ນ້ອງເອີຍເນາະ. ອ້າວ ເຮືອນຊານຢູ່ທາງເຂດນີ້ສ່ວນຫຼາຍກະຊິເປັນເຮືອນໄມ້ແອ້ມຝາກະແຕະ ພີ່ນ້ອງເອີຍເນາະ. ເຮືອນແບບນີ້ ເຮືອນໃດທີ່ວ່າບໍ່ມີຄົນຢູ່ ເຂົາຈະເອົາຄັນໄດອອກຈາກເຮືອນນະ ເຂົາຈະບໍ່ໄດ້ອັນນັ້ນ ເອົາຄັນໄດໄວ້ນະ. ເຂດບ້ານນີ້ເປັນເຂດທີ່ວ່າມີໄຟຟ້າພີ່ນ້ອງ ມີໄຟຟ້າ. ນ້ຳໃຊ້ນີ້ເຂົາຈະໃຊ້ນ້ຳເຊໂປນ ເປັນແມ່ນ້ຳສາຍຫຼັກຂອງເຂົາ. ຫາຢູ່ຫາກິນຕ່າງໆ ການຄ້າຂາຍຕ່າງໆ ກະຄ້າຂາຍຜ່ານພໍ່ຄ້າຊາວຫວຽດນາມນະ. ນີ້ແຫຼະບັນຍາກາດເຮືອນຊານເພິ່ນພີ່ນ້ອງ ກໍບໍ່ຄ່ອຍມີກິດຈະກຳຫຍັງຫຼາຍນະ ແຕ່ວ່າເຮົາມາໃນຊ່ວງທ່ຽງໆແລ້ວ ຊາວບ້ານເຂົາເຈົ້າກໍບໍ່ຢູ່ ເຂົາກໍພາກັນໄປໄຮ່ໄປສວນ ບາງຄົນກໍຢູ່ເຮືອນຢູ່ຊານແດ່ ບາງຄົນກໍບໍ່ຢູ່ ຄືເຮືອນສອງຫຼັງນີ້ກໍບໍ່ມີໃຜຢູ່ ເຂົາເອົາຄັນໄດອອກຈົນໝົດເລີຍນະ. ສ່ວນຫຼາຍຊາວບ້ານເຂົາເຈົ້າກໍຊິໃຊ້ໄຟໂຊລາເຊວນະ ແທນໄຟຟ້າ ກາງຄືນມາກໍໃຊ້ແສງໄຟຈາກໂຊລາເຊວນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າຫຼັກເສົາໄຟຟ້ານີ້ມາຮອດແລ້ວ ຊາວບ້ານເຂົາເຈົ້າຈະບໍ່ໄດ້ໃຊ້ໄຟອັນຈາກໄຟຟ້າທີ່ວ່າຕໍ່ມາແຕ່ໃນເມືອງພີ່ນ້ອງ ເຂົາຈະໃຊ້ແຕ່ໄຟໂຊລາເຊວເທົ່ານັ້ນ. ອ້າວ ໝູ່ບ້ານນີ້ເປັນໝູ່ບ້ານທີ່ວ່າເກົ່າແກ່ພີ່ນ້ອງເນາະ ເປັນໝູ່ບ້ານນ້ອຍໆນະ ທີ່ຢູ່ຫ່າງໄກຈາກຊາຍແດນລາວຫວຽດນາມ ແລະກໍຫ່າງໄກຈາກເມືອງສະໝວຍ ແຂວງສາລະວັນ ຢູ່ລະຫວ່າງກາງແຫຼະພີ່ນ້ອງ ເປັນໝູ່ບ້ານທີ່ວ່າຢູ່ລະຫວ່າງກາງ. ນີ້ກໍຄືເຫັນນີ້ແຫຼະ ເບິ່ງສະພາບບັນຍາກາດໝູ່ບ້ານເພິ່ນກະຊິປະມານນີ້ເນາະ ໃນການທີ່ວ່າຊາວບ້ານເຂົາເຈົ້າຢູ່ທາງພີ້ ເຂົາກະມີຄວາມສຸກໄປອີກແບບ ເພາະວ່າເຂົາລຶ້ງເຂົາເຄີຍຢູ່ແຫຼະພີ່ນ້ອງ. ຖ້າວ່າເປັນເຮົານີ້ ເຮົາກະຢູ່ບໍ່ໄດ້ຄືກັນເນາະ ມາຫຼິ້ນມາທ່ຽວນີ້ພໍໄດ້ພີ່ນ້ອງເນາະ ແຕ່ວ່າໃຫ້ມາຢູ່ເລີຍນີ້ຢູ່ບໍ່ໄດ້ແນ່ນອນນະ. ໂອ້ ເປັນບາງໝູ່ບ້ານ ເປັນບາງບ້ານ ເປັນບາງອັນຄົນເທົ່ານັ້ນທີ່ວ່າເຂົາເຈົ້າໃຊ້ໄຟນະ ເຂົາໃຊ້ໄຟຈາກເສົາໄຟໃຫຍ່ພີ່ນ້ອງເນາະ ແຕ່ວ່າບາງເຮືອນເຂົາຈະໃຊ້ແຕ່ໄຟໂຊລາເຊວ. ໂອ້ ເປັນເຮືອນແບບເດີມໆເລີຍນະ ເປັນເຮືອນແບບເດີມໆເລີຍ ແບບຊີ້ແຫຼະພີ່ນ້ອງເອີຍ. ຢູ່ໃນເຂດຊົນນະບົດ ຢູ່ທາງນີ້ເຂົາເຈົ້າຈະບໍ່ໄດ້ເຮັດນາ ເຂົາຈະເຮັດແຕ່ໄຮ່ນະ ແລະ ຫ້ອງນ້ຳຊາວບ້ານເຂົານີ້ຈະບໍ່ມີ ສ້ວມເຂົາຈະບໍ່ມີ ເວລາເຂົາເຈົ້າເຈັບທ້ອງ ຫຼືວ່າຢາກຖ່າຍໜັກ ເຂົາຈະເຂົ້າປ່າພຸ້ນແຫຼະພີ່ນ້ອງເອີຍເນາະ ເຂົາຈະເຂົ້າປ່າ. ສາມສີ່ຫຼັງຄາເຮືອນຍັງເປັນເຮືອນຊົງເກົ່າເນາະ ຜູ້ທີ່ວ່າມີຊັບສິນແດ່ກໍຈະເຮັດເປັນເຮືອນຫຼັງໃຫຍ່ຂຶ້ນພີ່ນ້ອງ ເປັນເຮືອນໄມ້ ຖືວ່າຢູ່ແລ້ວກໍສະດວກສະບາຍກວ່າເກົ່າເນາະ. ນີ້ຄືຫຼັງຂ້າງໜ້ານີ້ກໍຊິເປັນຫຼັງໃຫຍ່ແດ່ພີ່ນ້ອງເນາະ ເປັນຫຼັງໃຫຍ່ແດ່. ສວດຊົງເຮືອນແບບໃໝ່ຂອງຊາວບ້ານເຂົາເຈົ້າຢູ່ທາງເຂດນີ້ ກໍຊິເປັນເຮືອນທີ່ວ່າແຕກຕ່າງກັນໄປກັບບ້ານເຮົາເນາະ ເປັນເຮືອນຫຼັງສີຟ້າ ທາສີຟ້າ ແລ້ວມີສີຂາວປົນກັນໄປນະ. ເປັນເຮືອນທີ່ວ່າເຂົາເຮັດໃໝ່ ແຕ່ວ່າສະໄຕເຮືອນເຂົາກໍຍັງເປັນເຮືອນລຸ້ນເກົ່າ ເຮືອນແບບວິຖີ ເຮືອນແບບຄົນໃນຊົນນະບົດລາວເຮົາກໍຊິເປັນປະມານນີ້ພີ່ນ້ອງເອີຍເນາະ. ບໍ່ມີໄຟຟ້າ ຕຳເຂົ້າເອົາເນາະ. ແມ່ນ. ໂອ້ ຊາວບ້ານເພິ່ນນີ້ຕຳເຂົ້າເອົາ ບໍ່ມີໄຟຟ້າແລ້ວກະ ບາງຫຼັງຄາເຮືອນທີ່ວ່າມີເງິນ ເພິ່ນກໍຊິຊື້ໂຮງສີເຂົ້າພີ່ນ້ອງ ເປັນໂຮງສີອັນໃສ່ຈັກໃສ່ໄດເອົາເນາະ ໃສ່ນ້ຳມັນເອົາ. ບາງຫຼັງຄາເຮືອນບໍ່ມີກໍຕ້ອງໄດ້ຕຳເຂົ້າແບບຊີ້ແຫຼະ. ອັນນີ້ຄືວິຖີຊີວິດຂອງຄົນໃນເຂດຊົນນະບົດລາວເຮົານະ. ສຳລັບຜູ້ຍິງແລ້ວຈະຕຳເຂົ້າ ໜ້າທີ່ຫຼັກໆຄືຕຳເຂົ້າ ແຕ່ງຢູ່ຄົວກິນຕ່າງໆ ແລ້ວກະຊິໄປສວນໄປໄຮ່ແດ່ເນາະ. ເຂົ້າໄຮ່. ໄກເນາະ ໄກ ເຢິງ ເຢິງເອີຍ ເຢິງລຶ ໄກລີ ແຊຕະເຕະເປາະແຊນະ ແຊເຢາະເບີແຊນະ ແຊນີ້ເປີ ເກມາເຕະແຊເປາະຕຸສະໄຣ ນະ ໄທກະອັງກະຕະເປັດນີ້ເຕະ ອັງກະຕະຄືຄືແຊມັນອັກເຈົ້າ. ໂອ້ ຖ້າວ່າຜູ້ໃດທີ່ມີລົດກັບເວລາໄປໄຮ່ນີ້ ຂີ່ໄປເລີຍ ໄດ້ຂີ່ລົດ ຂັບລົດ ແຕ່ວ່າບໍ່ມີກໍຕ້ອງໄດ້ຍ່າງແຫຼະ. ເພິ່ນຄືຊິໃຊ້ອັນນັ້ນ ລົດໄຖຊິງເນາະ ແມ່ນ ໄປເນາະ ໄປໄຮ່ນີ້ ແມ່ນ. ໂອ້ໂຫ ກ່ອນຊິໄດ້ເຂົ້າບໍ່ງ່າຍ ແບບດັ້ງເດີມ ຍັງຕຳເຂົ້າຕຸ່ມ ໂອ້ ບັນຍາກາດໝູ່ບ້ານນີ້ເປັນບັນຍາກາດທີ່ວ່າຮ້ອນອີ່ຫຼີພີ່ນ້ອງເນາະ. ອາກາດນີ້ຈະແຕກຕ່າງກັບອັນຢູ່ທີ່ເມືອງສະໝວຍ ແຂວງສາລະວັນພີ່ນ້ອງ. ອາກາດທາງນັ້ນນະຈະເຢັນເນາະ ຕິດຊາຍແດນລາວຫວຽດນາມຄືກັນ ແຕ່ວ່າອາກາດນີ້ຈະເຢັນ. ແຕ່ວ່າຢູ່ວັງນີ້ນີ້ ຟ້າອາກາດຮ້ອນຂະໜາດ. ຕອນນີ້ກໍປະມານທ່ຽງໆແດ່ພີ່ນ້ອງເນາະ ທີ່ວ່າບ່າວໂນດມາຮອດເຖິງບ້ານເພິ່ນ. ກິດຈະກຳຢູ່ບ້ານນີ້ກໍຈະບໍ່ມີຫຍັງຫຼາຍເນາະ ກໍຈະບໍ່ມີຫຍັງຫຼາຍ. ຜູ້ຄົນຢູ່ທາງເຂດນີ້ກໍສ່ວນຫຼາຍເຂົາເຈົ້າກໍເຮັດກ່ຽວກັບກະສິກຳ ການລ້ຽງຝັງຕ່າງໆ ພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າຄ້າຂາຍກັບຫວຽດນາມພີ່ນ້ອງເນາະ ບໍ່ວ່າຈະເປັນເຄື່ອງປູກຂອງຝັງຕ່າງໆ ເປັນມັນຕົ້ນພີ່ນ້ອງ ເປັນແຂມນະ ເປັນສັດລ້ຽງ ເສດຖະກິດຕ່າງໆ ກໍຂາຍຜ່ານພໍ່ຄ້າຊາວຫວຽດນາມ ທີ່ວ່າເຂົາເຈົ້າມາຮັບຊື້ເອົາຢູ່ໃນບ້ານເລີຍພີ່ນ້ອງເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດກັບທີມງານໄດ້ພາພໍ່ແມ່ພີ່ນ້ອງມາຫຼິ້ນມາທ່ຽວເນາະ ໃນໝູ່ບ້ານເຂດຊົນນະບົດຊາຍແດນລາວຫວຽດນາມເນາະ. ກ່ອນລ່ຳລາພາຈາກກໍຕ້ອງຂໍຂອບມຸກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງເນາະ.